ຄລິບນີ້ສຳລັບຄຳແນະນຳຂອງນັກລົງທຶນລະດັບໂລກເນາະ ທີ່ວ່າເຮົາບໍ່ຈຳເປັນຕ້ອງໄປເບິ່ງກຣາຟເບິ່ງຫຍັງ ຫຼືວ່າ ໂອເຄເນາະ ພໍ່ເຖົ້າໃຫຍ່ແຫ່ງການລົງທຶນເນາະ ຜູ້ໃດທີ່ວ່າສົນໃຈເລື່ອງການລົງທຶນກໍຄືຊິຮູ້ດີເນາະ ກໍຄື Warren Buffett ຫັ້ນແຫຼະເນາະ. ອັນນີ້ຢູ່ໃນຄລິບວິດີໂອທີ່ວ່າໄດ້ແນະນຳໄວ້ເນາະ ໃນປີ 2025 ກໍຄືບໍ່ຕ້ອງເບິ່ງກຣາຟ ບໍ່ຕ້ອງເດົາຂ່າວ ແລ້ວກໍໃຫ້ເບິ່ງແຕ່ສາມໂຕນີ້ກ່ອນເນາະ ວິທີຊື້ຫຸ້ນທຸກຄັ້ງ ນັ້ນກໍຄືແມ່ນຫຍັງເນາະ ROE ເນາະ ຄື Return of Equity ເນາະ ກໍຄືບໍລິສັດເຮັດກຳໄລເກັ່ງບໍ່ເນາະ ຈາກເງິນທຶນຂອງຕົນເອງ. ທີສອງແມ່ນ DE ເນາະ ນັ້ນກໍຄື Debt to Equity ນັ້ນກໍຄືບໍລິສັດຫັ້ນມີໜີ້ສິນຫຼາຍປານໃດເນາະ. ແລ້ວສຸດທ້າຍແລ້ວກໍແມ່ນ PE ເນາະ PE ໂຕສຳຄັນເນາະ ກໍໄດ້ສອນໄປແລ້ວເນາະ ຢູ່ສອງ EP ນັ້ນກໍຄືລາຄາທີ່ວ່າເຈົ້າຈ່າຍໄປນັ້ນຄຸ້ມຄ່າຫຼືບໍ່ເນາະ. ສຳລັບ PE ນີ້ມີສອງ EP ທີ່ຜ່ານມາເນາະ ສາມາດກັບໄປເບິ່ງຕື່ມໄດ້ເນາະ ໂຕນີ້. ດຽວແລ້ວມາເບິ່ງນຳກັນເລີຍເນາະ ວ່າທັງສາມອັນນີ້ເບິ່ງຈັ່ງໃດ ເບິ່ງຈັ່ງໃດເນາະ ຢູ່ໃນ EP ຕໍ່ໄປເນາະ. ຖ້າວ່າຄລິບນີ້ເປັນປະໂຫຍດກໍຝາກກົດໄລກົດແຊເນາະ ແລ້ວມາເບິ່ງນຳກັນເລີຍ ສາມອັນທີ່ເຮົາຈະເປັນ indicator ເນາະ ຫຼືວ່າເປັນເປົ້າໝາຍ ເປັນ point of view ຂອງເຮົາໃນການເລືອກຊື້ຫຸ້ນນີ້ ເຮົາກໍມີສາມອັນນີ້ເນາະ ເປັນໂຕໄມ້ບັນທັດ ເປັນໂຕວັດແທກ ໄວ້ເຮົາສາມາດຕັດສິນໃຈຊື້ໄດ້. ດຽວຄລິບຕໍ່ໄປກົດຕິດຕາມໄວ້ເລີຍເນາະ ຈະເປັນຄລິບເພື່ອເບິ່ງສາມຄ່ານີ້ໂດຍສະເພາະ.